ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ເຊິ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກຕັດໄວ້ດີແລ້ວ. ຂໍນອບນ້ອມແດ່ເຫຼົ່າພິກຂຸສົງ ຜູ້ທີ່ປະຕິບັດດີປະຕິບັດຕົງທຸກໆທ່ານ. ຫົວຂໍ້ທຳມະທີ່ຈະນຳມາກ່າວໃຫ້ພວກເຮົາໄດ້ຍິນໄດ້ຟັງກັນໃນວັນນີ້ ກໍຈະວ່າດ້ວຍເລື່ອງຂອງອະນຸສະຕິເນາະ, ອະນຸສະຕິ 10 ແຕ່ຈະຍົກຂຶ້ນມາອະນຸສະຕິດຽວ ນັ້ນກໍຄືພຸດທານຸສະຕິ ຫຼືວ່າການລະນຶກເຖິງພະພຸດທະເຈົ້າ ຫຼືວ່າຄຸນຂອງພະພຸດທະເຈົ້າ ວ່າລະນຶກຢ່າງໃດ. ສຳລັບຜູ້ທີ່ເຄີຍຟັງກໍອາດຈະເສີມທັບຄວາມເຂົ້າໃຈໃຫ້ຫຼາຍຂຶ້ນເນາະ, ຢ້ຳຕື່ມຂຶ້ນອີກນະ ເພື່ອໃຫ້ແໜ້ນ ເພື່ອໃຫ້ເຂົ້າໃຈ. ເວລາທີ່ເອົາໄປລະນຶກຈິງໆ ຈັ່ງຄ່ອຍຈະໄດ້ປະໂຫຍດນະ ເລື້ອຍໆ. ຄຳວ່າອະນຸສະຕິເກີດຂຶ້ນກໍເພາະວ່າລະນຶກເລື້ອຍໆ, ລະນຶກຊ້ຳໆ, ລະນຶກຢ່າງຕໍ່ເນື່ອງ, ລະນຶກໃຫ້ຫຼາຍ. ວັນໜຶ່ງຢ່າງທີ່ຫຼາຍເນຍ ໃຫ້ໄດ້ຫຼາຍໆຄັ້ງ, ຫຼາຍຄັ້ງເທົ່າໃດຍິ່ງດີໃນການລະນຶກເຖິງນະ, ບໍ່ວ່າຈະເປັນພຸດທານຸສະຕິເນາະ, ທຳມານຸສະຕິ, ສັງຄານຸສະຕິນະ ເປັນຕົ້ນ, ຫຼືລະນຶກເຖິງສິນທີ່ຕົນຮັກສາດີແລ້ວ, ລະນຶກເຖິງຈາຄະທີ່ຕົນໄດ້ສະຫຼະໄປ, ລະນຶກເຖິງເທວະດາທັງຫຼາຍທີ່ມີຄຸນທຳນະ, ແລ້ວກໍລະນຶກເຖິງມໍລະນານຸສະຕິ ຄວາມຕາຍ ເປັນຕົ້ນນະ, ລະນຶກເຖິງກາຍະຄະຕາສະຕິນະ, ເຫັນກາຍຕາມຄວາມເປັນຈິງ. ລະນຶກເຖິງອານາປານາສະຕິນະ, ເບິ່ງ ລະນຶກເຖິງລົມຫາຍໃຈ, ແລ້ວກໍລະນຶກເຖິງນະ ອຸປະສະມານຸສະຕິ ກໍຄືມີສະຕິນ້ອມເອົານິບພານເປັນອາລົມນະ ເປັນຕົ້ນ. ນີ້ເອີ້ນວ່າອະນຸສະຕິ 10 ນະ, 10 ຢ່າງ. ແຕ່ເປັນສິ່ງທີ່ພວກເຮົາຕ້ອງລະນຶກເນືອງໆ, ລະນຶກເລື້ອຍໆ, ລະນຶກຊ້ຳໆ, ລະນຶກປະຈຳໆນະ. ນັ້ນຄຳວ່າໃນພຸດທານຸສະຕິຍົກຂຶ້ນມາໃຫ້ເປັນກຳມະຖານ. ຄຳວ່າກຳມະຖານກໍໝາຍເຖິງທີ່ຕັ້ງແຫ່ງການງານ, ໝາຍເຖິງວ່າງານທີ່ເຮົາຕ້ອງເຮັດ, ກິດທີ່ເຮົາຕ້ອງທຳ ຄືການລະນຶກເຖິງພະພຸດທະເຈົ້ານະ. ໃນວັນນີ້ນະ ເຮັດໃຫ້ຫຼາຍ, ໃຫ້ດຸໝັ່ນ, ໃຫ້ຂັນແຂງ, ເພິ່ນຈຶ່ງເອີ້ນວ່າກຳມະຖານ. ເຫັນບໍ່? ນີ້ກໍຄືງານປະຕິບັດທຳກຳມະຖານ ແມ່ນບໍ່? ມີການງານທຸກຢ່າງອັນເປັນພາຍນອກ ເຮົາປະລົງ, ເຮົາຈະມາທຳແຕ່ການງານທີ່ພະພຸດທະເຈົ້າຊົງອະນຸຍາດໃຫ້ເຮົາເຮັດ ເພື່ອທີ່ຈະໄດ້ປະໂຫຍດເກື້ອກູນນະ, ຍັງຄວາມເຫຼື້ອມໃສໃຫ້ເກີດຂຶ້ນ. ໃນບົດພຸດທານຸສະຕິນີ້ເນາະ ທີ່ພວກເຮົາໄດ້ສາທະຍາຍກັນ ເລີ່ມຕັ້ງແຕ່ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສາທຳມະສາລະຖີ ສັດຖາເທວະມະນຸດສານັງ ພຸດໂທ ພະຄະວາ. ທັງໝົດນັ້ນມີຢູ່ເກົ້າບົດນະ, ມີຢູ່ເກົ້າຄວາມໝາຍທີ່ພວກເຮົາຕ້ອງລະນຶກນະ, ລະນຶກເລື້ອຍໆ, ລະນຶກຊ້ຳໆ. ໃນເກົ້າຄວາມໝາຍນີ້ນະ ທີ່ເປັນຄຸນຂອງພະພຸດທະເຈົ້າເນຍ ລະນຶກເຖິງຄຸນໃດກໍໄດ້ ເປັນປະໂຫຍດທັງສິ້ນນະ, ເປັນທີ່ຕັ້ງແຫ່ງການງານທັງສິ້ນ. ສະນັ້ນ ວິທີໃນການລະນຶກເນຍ ເພິ່ນກໍບອກໄວ້ຢູ່ບົດອິຕິປິໂສຂອງພວກເຮົາ. ຕົວຢ່າງເຊັ່ນ ອິຕິປິນະ, ອິຕິປິໂສເນຍ, ອິຕິປິກໍແປວ່າ ເພາະເຫດຢ່າງນີ້ຢ່າງນີ້, ເພາະເຫດນີ້ນະ ພະພຸດທະເຈົ້າຈຶ່ງໄດ້ນາມວ່າອະລະຫັງ ຫຼືວ່າອະລະຫັນ. ທ່ານເປັນອະລະຫັນເພາະເຫດນີ້, ໃຫ້ໄປລະນຶກເຖິງເຫດ. ເພາະອິຕິປິໂສທັງເກົ້າບົດເນຍ ມັນເປັນຜົນທີ່ພະອົງເພິ່ນໄດ້ທຳສຳເລັດມາແລ້ວ. ຕັ້ງແຕ່ຄວາມເປັນອະລະຫັນ, ຄວາມເປັນນະ ສຳມາສຳພຸດໂທນະ, ຄວາມເປັນວິຊາຈາລະນະສຳປັນໂນ, ເພິ່ນເຖິງພ້ອມດ້ວຍວິຊາ ແລະ ຈາລະນະເນຍ, ສ່ວນເຫຼົ່ານີ້ເນີ້ຍເປັນຜົນທັງໝົດລະ. ແຕ່ສິ່ງທີ່ພວກເຮົາຕ້ອງທ້າວຫາກໍຄືທ້າວຫາເຫດ. ພະພຸດທະສາສະໜາເປັນສາສະໜາແຫ່ງເຫດ ແລະ ຜົນເນາະ. ເມື່ອມີຜົນແລ້ວມັນກໍຕ້ອງມີເຫດ, ເຮົາກໍຕ້ອງໄປທ້າວຫາເຫດວ່າເຫດທີ່ເຮັດໃຫ້ເພິ່ນເປັນອະລະຫັນເນີ້ຍ ເພິ່ນສ້າງເຫດແນວໃດ, ເພິ່ນກະທຳແນວໃດ. ແປວ່າ ສຳມາສຳພຸດໂທ ຕັດສະຮູ້ຊອບໄດ້ໂດຍພະອົງເອງ, ເພິ່ນຕັດສະຮູ້ອັນໃດນະ ເປັນຕົ້ນນະ, ເປັນສິ່ງທີ່ພວກເຮົາຕ້ອງທ້າວຫາເຫດ. ເມື່ອເຮົາເອົາພະພຸດທະເຈົ້າເປັນທີ່ເພິ່ງນະ, ພວກເຮົາກໍຈະໄດ້ທີ່ເພິ່ງ. ຄຳວ່າເອົາພະພຸດທະເຈົ້າເປັນທີ່ເພິ່ງໃນທີ່ນີ້ ບໍ່ໄດ້ແມ່ນໝາຍຄວາມວ່າເອົາກະໂຕຂອງພະພຸດທະເຈົ້າເນີ້ຍມາເປັນທີ່ເພິ່ງຂອງພວກເຮົາ. ກະໂຕຂອງເພິ່ນເນີ້ຍບໍ່ສາມາດຈະເປັນທີ່ຈັ້ງທີ່ເພິ່ງອັນໃດໃຫ້ແກ່ພວກເຮົາໄດ້ເນາະ. ສະລະນະ ຫຼື ທີ່ເພິ່ງທີ່ຈະເປັນປະໂຫຍດແກ່ເຮົາທີ່ຍອດຢ້ຽມທີ່ສຸດກໍຄືສັດທາ ແລະ ປັນຍາຂອງພວກເຮົານັ້ນແຫຼະ. ນັ້ນແຫຼະຄືສະລະນະຂອງພວກເຮົາ ທີ່ພວກເຮົາຕ້ອງເພິ່ງ. ແຕ່ສັດທາກັບປັນຍາເນີ້ຍຈະເກີດຂຶ້ນບໍ່ໄດ້ ຖ້າບໍ່ລະນຶກເຖິງຄຸນຂອງພຸດທະເຈົ້າ, ບໍ່ເອົາພະພຸດທະເຈົ້າເປັນກັນລະຍານະມິດນະ. ສະນັ້ນຈຶ່ງຕ້ອງມາລະນຶກເຖິງພຸດທານຸສະຕິ, ລະນຶກເຖິງຄຸນຂອງພະອົງ ເພື່ອເຮັດໃຫ້ເຮົານັ້ນໄດ້ປັນຍານະ. ເວລາເຮົາຟັງທຳ ເຮົາຕ້ອງໄດ້ປັນຍາ, ເວລາສົນທະນາທຳກໍຕ້ອງໄດ້ປັນຍາ, ເວລາໃຄ່ຄວນທຳກໍຕ້ອງໄດ້ປັນຍາ, ເວລາສາທະຍາຍທຳກໍຕ້ອງໄດ້ປັນຍາ ແລະ ເວລາປະຕິບັດກໍຕ້ອງໄດ້ປັນຍາ. ແລະ ປັນຍານັ້ນແຫຼະຈະເປັນຕົວນະ ປະຫານກິເລດ, ຜັກດັນເຮັດໃຫ້ເຮົານັ້ນເຖິງຄວາມສິ້ນທຸກໄດ້. ຖ້າການກະທຳໃດ, ການປະຕິບັດໃດ, ການຟັງໃດບໍ່ໄດ້ປັນຍາເນີ້ຍ, ມັນຈະເລີ່ມທໍ້ຖອຍກຳລັງລົງໄດ້. ສະນັ້ນທຸກໆຄັ້ງທີ່ຟັງເນີ້ຍ ຈຶ່ງຢາກແນະນຳໃຫ້ພວກເຮົາເນີ້ຍ ພິຈາລະນາແລ້ວກໍຮິ່ນຕອງເນາະ, ໃຄ່ຄວນຕາມໄປດ້ວຍນະ, ຈຶ່ງນີ້ຈະໄດ້ປັນຍານະ. ການທີ່ກຸລະບຸດບຸກຄົນນະ ລະນຶກເຖິງເນືອງໆ, ລະນຶກເຖິງປະຈຳໆນະ ເຖິງຄຸນຂອງພະພຸດທະເຈົ້າວ່າ ເພາະເຫດນີ້ ເພາະເຫດນີ້ ພະພຸດທະເຈົ້າຈຶ່ງຊື່ວ່າເປັນອະລະຫັນ, ເພາະເຫດນີ້ ເພາະເຫດນີ້ ພະພຸດທະເຈົ້າຈຶ່ງຊື່ວ່າສຳມາສຳພຸດໂທ, ເພາະເຫດນີ້ ເພາະເຫດນີ້ ພະພຸດທະເຈົ້າຈຶ່ງເຖິງພ້ອມດ້ວຍວິຊາ ແລະ ຈະລະນະ. ສະນັ້ນ ຄຳວ່າເພາະເຫດນີ້ ເພາະເຫດນີ້ນັ້ນນະ ໃນພາສາບາລີເພິ່ນໃຊ້ຄຳວ່າ ອິຕິປິນະ, ອິຕິປິ ອິຕິປິໂສ ນັ້ນນະເນາະ, ອິຕິປິ. ສະນັ້ນ ພວກທ່ານທັງຫຼາຍ ເວລາຈະໃຄ່ຄວນ ຫຼື ນຶກເຖິງຄຸນຂອງພະພຸດທະເຈົ້າ ໃຫ້ໃຊ້ອິຕິປິນຳໜ້າ. ຄືຕົວຢ່າງ ອິຕິປິ ອະລະຫັງ, ອິຕິປິ ສຳມາສຳພຸດໂທ, ອິຕິປິ ວິຊາຈະລະນະສຳປັນໂນ. ອິຕິປິ ແປວ່າ ເພາະເຫດນີ້ ເພາະເຫດນີ້ນະ, ພຸດທະອົງຈຶ່ງໄດ້ນາມວ່າ ອະລະຫັນນະ. ລະນຶກເຖິງເຫດ ເຮົາຈະໄດ້ກຳລັງ, ເຮົາຈະມີປັນຍາພຽງພໍທີ່ຈະພັດທະນາຕົນເອງ ແລ້ວກໍຜັກດັນຕົວເອງນະ ຂຶ້ນ. ສະນັ້ນຈະຂໍຍົກຕົວຢ່າງຂຶ້ນມາໃຫ້ພວກເຮົາທຳຄວາມເຂົ້າໃຈ, ເພາະຖ້າຈະອະທິບາຍທັງເກົ້າບົດເນີ້ຍ ຄິດວ່າໜ້າຈະບໍ່ພໍຕໍ່ເວລາ. ແຕ່ວ່າກໍຈະພະຍາຍາມນະ, ຖ້າມີໂອກາດໄດ້ຂຶ້ນເທດເລື້ອຍໆ ກໍຈະພະຍາຍາມເອົາມາກ່າວໃຫ້ມັນຕໍ່ເນື່ອງກັນ ໃຫ້ໄດ້ຫຼາຍທີ່ສຸດນະ ເທົ່າທີ່ຈະເປັນໄປໄດ້. ສະນັ້ນ ໃນຄວາມໝາຍຄຳວ່າ ອະລະຫັງ ອະລະຫັງ ເນາະ, ໃຫ້ບັນດາທ່ານທັງຫຼາຍເຂົ້າໃຈວ່າມີຢູ່ຫ້າຄວາມໝາຍ. ຄຳວ່າ ອະລະຫັງ ນີ້ເນາະ ມີຢູ່ຫ້າຄວາມໝາຍ. ຕົວຢ່າງເຊັ່ນ ໜຶ່ງນະ ເປັນຜູ້ກາຍນະ ເປັນຜູ້ກາຍ. ສອງ ເປັນຜູ້ກຳຈັດອະລິທັງຫຼາຍໄດ້ນະ ສັດຕູທັງຫຼາຍໄດ້. ສາມ ເປັນຜູ້ຫັກເສຍໄດ້ເຊິ່ງກົງກຳທັງຫຼາຍ. ສີ່ ເປັນຜູ້ຄວນແກ່ຂອງບູຊາ ຫຼື ໄທຍະທຳຕ່າງໆ, ເປັນບຸກຄົນໜຶ່ງໃນໂລກນະ ທີ່ຄວນຄ່າແກ່ການກາບໄຫວ້ນະ. ຫ້າ ເປັນຜູ້ບໍ່ມີທີ່ລັບໃນການເຮັດບາບກຳ. ເພາະປະກອບດ້ວຍຄວາມໝາຍຫ້າຢ່າງນີ້ແຫຼະ ຈຶ່ງຊື່ວ່າ ອະລະຫັງ. ເໝືອນເຮົາຈະເຂົ້າໃຈໄດ້ນີ້ໄດ້ເນາະ, ແຕ່ວ່າມີລາຍລະອຽດທີ່ເລິກກວ່ານີ້ອີກ. ຕົວຢ່າງ ສະວ່າເປັນຜູ້ໄກຈາກກິເລດເນີ້ຍ ໄກແບບໃດ? ເປັນຜູ້ກຳຈັດອະລິທັງຫຼາຍໄດ້ ກຳຈັດແບບໃດນະ? ເປັນຜູ້ຫັກກົງກຳເສຍໄດ້ ຄືຫຍັງ? ຫັກແບບໃດ? ເປັນຜູ້ຄວນແກ່ການນະ ບູຊາ ຫຼື ຂອງໃຫ້ທານຕ່າງໆ ເພາະເຫດໃດ? ແລະກໍເປັນຜູ້ບໍ່ມີການກະທຳບາບກຳໃນທີ່ລັບນະ ເປັນຕົ້ນ. ເພາະເຫດນັ້ນແຫຼະຈຶ່ງໄດ້ນາມວ່າອະລະຫັງນະ. ອັນນີ້ກໍຄືລະນຶກເຖິງເຫດທີ່ເຮັດໃຫ້ພະອົງໄດ້ນາມວ່າອະລະຫັງນະ ເປັນຕົ້ນ. ສະນັ້ນເຮົາກໍມາທຳຄວາມເຂົ້າໃຈຄວາມໝາຍປະການທຳອິດນະ ຄວາມໝາຍປະການທຳອິດທີ່ວ່າ ຂໍ້ທີ່ວ່າເປັນຜູ້ໄກ ມີຄວາມໝາຍວ່າແນວໃດ? ກໍພະຜູ້ມີພະພາກເຈົ້າພະອົງນັ້ນຊື່ວ່າເປັນຜູ້ໄກ ຄືຊົງດຳລົງຢູ່ໃນທີ່ໄກແສນໄກຈາກສັບພະກິເລດທັງຫຼາຍ. ສັບພະໃນນີ້ກໍໝາຍເຖິງທັງປວງເນາະ, ກິເລດທັງໝົດທັງມວນທີ່ມີຢູ່. ພະອົງເນີ້ຍຊື່ວ່າດຳລົງຢູ່ຫ່າງໄກກິເລດທັງຫຼາຍເຫຼົ່ານັ້ນໂດຍແທ້ນະ. ເປັນຜູ້ນະ ຊົງຮູ້ ແລະກໍຊົງກຳຈັດເສຍແລ້ວເຊິ່ງກິເລດທັງຫຼາຍ ພ້ອມທັງເສນາອາມາດນະທັງຫຼາຍ ດ້ວຍພະອະລິຍະມັກນະ ກໍຄືດຳເນີນໄປຕາມອະລິຍະມັກມີອົງແປດນະ. ເພາະເຫດນັ້ນແຫຼະ ພະອົງຈຶ່ງໄດ້ນາມວ່າອະລະຫັງນະ ເປັນຜູ້ໄກນະ. ພະຜູ້ມີພະພາກພະອົງໃດບໍ່ຊົງປະກອບດ້ວຍກິເລດອັນໃດ ແລະ ບໍ່ຊົງປະກອບດ້ວຍໂທດສິ່ງໃດ, ພະຜູ້ມີພະພາກເຈົ້າພະອົງນັ້ນເປັນຜູ້ນະ ເປັນພະນາຖະຂອງໂລກ, ເປັນຜູ້ໄກຈາກກິເລດ ແລະ ໂທດເຫຼົ່ານັ້ນ. ເພາະເຫດນັ້ນແຫຼະ ພະອົງຈຶ່ງປາກົດນາມວ່າອະລະຫັງ. ເວລາພຸດທະເຈົ້າເພິ່ນຈະສັນຈອນໄປໃນສະຖານທີ່ໃດ, ກະທຳອັນໃດຢູ່, ກໍຊື່ວ່າຫ່າງໄກຈາກກິເລດໂດຍແທ້ ແລະ ການກະທຳຂອງທ່ານ, ບໍ່ວ່າຈະເປັນຄຳເວົ້າ, ການໄປການມາ, ທັດສະນະຄະຕິ, ການເຫັນນະ, ທຸກການເຫັນ, ທຸກສຽງທີ່ຟັງ, ທຸກກິ່ນທີ່ຊິມລົດ, ທຸກການສຳຜັດ, ທຸກຄວາມຄິດເນີ້ຍ ບໍ່ມີບາບອະກຸສົນເລີຍ ແລະ ບໍ່ໄດ້ກໍ່ໂທດເພາະຄວາມຄິດ ຫຼື ການກະທຳເຫຼົ່ານັ້ນເລີຍແມ້ແຕ່ນ້ອຍ. ກິເລດທັງຫຼາຍບໍ່ສາມາດກ້ຳກ່າຍທ່ານໄດ້ ເພາະທ່ານດຳເນີນໄປແລ້ວຕາມມັກມີອົງແປດ. ເພາະເຫດນັ້ນແຫຼະຈຶ່ງຊື່ວ່າອະລະຫັງນະ, ເພາະເຫດນັ້ນແຫຼະຈຶ່ງຊື່ວ່າອະລະຫັງ. ທ່ານເປັນພະອະລະຫັນ ເພາະເຫດທີ່ທ່ານປະພຶດຕົນຫ່າງໄກຈາກກິເລດໂດຍແທ້. ທີນີ້ເມື່ອເຮົາຮູ້ເຫດທີ່ໄດ້ນາມວ່າເປັນອະລະຫັນຂອງເພິ່ນແລ້ວເນີ້ຍ, ເຮົາກໍນ້ອມເຂົ້າມາໃສ່ຕົວເອງບາດນີ້, ໂອປະນະຍິໂກນະ, ນ້ອມເຂົ້າມາວ່າ ແລ້ວຕອນນີ້ເດ ໄອ້ພວກເຮົາທີ່ພາກັນນັ່ງກັນຢູ່ນີ້ ຢູ່ຫ່າງໄກຈາກກິເລດ ຫຼືວ່າຢູ່ໃກ້ໆກິເລດນະ? ມັນທັບເຮົາຢູ່ບໍ່ ຫຼືວ່າເຮົາທັບມັນຢູ່? ເຫັນບໍ່? ຄັນຖ້າເຮົາຢູ່ໃກ້ກິເລດ ກໍສະແດງວ່າເຮົາຢູ່ຫ່າງໄກຈາກພະຜູ້ມີພະພາກ ເຊິ່ງເປັນຄູຂອງພວກເຮົາ. ແລ້ວເຮົາຈະຮູ້ໄດ້ຈັ່ງໃດວ່າເຮົາຢູ່ໃກ້ ຫຼື ຢູ່ໄກຈາກກິເລດ? ກໍມາສັງເກດເບິ່ງຕິວ່າ ໃນແຕ່ລະວັນເນີ້ຍ ທຳທີ່ເກີດຂຶ້ນໃນໃຈຂອງພວກເຮົາເນີ້ຍ ມີຫຍັງແດ່ເປັນສ່ວນໃຫຍ່? ລາຄະ, ໂທສະ, ໂມຫະ. ທຳມະຊາດເຫຼົ່ານີ້ມີປົກກະຕິເກີດດຸບໍ່? ເກີດຊ້ຳບໍ່? ເມື່ອເກີດແລ້ວພະຍາຍາມທີ່ຈະລະບໍ່? ພະຍາຍາມເລື້ອຍໆຢູ່ບໍ່? ລະລົງໄດ້ບໍ່? ໄດ້ຫຼາຍເລີຍບໍ່? ເຫັນບໍ່? ຄັນຖ້າລະນຶກໄດ້ວ່າຕົວເອງເນີ້ຍເປັນຄົນເຈົ້າອາລົມ, ເປັນຄົນໂກດງ່າຍ, ຄາຍຊ້າ, ແລ້ວບໍ່ພະຍາຍາມທີ່ຈະປະພຶດຕົນໃຫ້ຫ່າງໄກ, ບໍ່ພະຍາຍາມຈະຖອດຖອນ, ບໍ່ພະຍາຍາມຈະປາລົບທຳຢ່າງອື່ນໆ ທີ່ຈະເຮັດໃຫ້ຕົວເອງເນີ້ຍ ຂຶ້ນຊື່ວ່າໄກຈາກກິເລດອອກໄປ, ຫ່າງໄກຈາກກິເລດອອກໄປ, ຈົນເຮັດໃຫ້ກິເລດທັງຫຼາຍບໍ່ສາມາດຄອບງຳ ແລະ ການກະທຳຂອງເຮົາບໍ່ມີໂທດໄດ້ເນີ້ຍ, ມັນກໍບໍ່ສາມາດພັດທະນາໄປຮອດໃສໄດ້. ສະນັ້ນ ເມື່ອເວລາເຮົາລະນຶກເຖິງພະພຸດທະເຈົ້າວ່າເປັນຜູ້ໄກຈາກກິເລດໄດ້ເນີ້ຍ, ເຮົາກໍຈະມີປັນຍາພຽງພໍ, ເຮົາກໍຈະມີກຳລັງໃນການທີ່ຈະມາກວດສອບສອດສ່ອງເບິ່ງຕົວເອງວ່າ ໃນແຕ່ລະວັນແຕ່ລະວັນເນີ້ຍ ເຮົາພະຍາຍາມລະມັນບໍ່ ຫຼືວ່າເຮົາພະຍາຍາມໝັກໝົມມັນຢູ່ນະ. ຄັນຖ້າເຮົາບອກວ່າເຮົາຕ້ອງການມັກຜົນນິບພານ, ກໍພະຜູ້ມີພະພາກເຈົ້າເພິ່ນໄດ້ນາມວ່າອະລະຫັງເນີ້ຍ ເພາະເພິ່ນຢູ່ໄກຈາກກິເລດ. ຖ້າເຮົາມີຈຸດປະສົງດຽວກັນກັບພະອົງ ຄືການຢາກຈະຢູ່ໄກຈາກກິເລດ ແຕ່ຍັງກະທຳຕົນໃກ້ໆກັບກິເລດຢ່າງຊີ້ນະ ມັນຈະບັນລຸມັກຜົນໄດ້ຫຼືບໍ່? ກໍຕົງກັບໃນບົດສູດທີ່ເພິ່ນໄດ້ກ່າວເອົາໄວ້ວ່າ ການບັນລຸທຳອັນເລີດນະ ຈະສາມາດບັນລຸໄດ້ດ້ວຍການກະທຳທີ່ຕ່ຳຊ້າ ຍ່ອມບໍ່ແມ່ນຖານະທີ່ເປັນໄປໄດ້. ຖ້າເຮົາມີການເປັນຢູ່ແບບຕ່ຳໆ ມີການກະທຳແບບຕ່ຳໆ ປະກອບດ້ວຍບາບອະກຸສົນ ແຕ່ປາດຖະໜາຄຸນອັນເລີດ ມັນຈະເປັນໄປໄດ້ບໍ່? ມັນກໍບໍ່ສາມາດເປັນໄປໄດ້. ເມື່ອເຮົາລະນຶກເຖິງພະພຸດທະເຈົ້າຢູ່ສະເໝີວ່າທ່ານເປັນຜູ້ໄກຈາກກິເລດ, ຊົງຢູ່ຫ່າງໄກຈາກກິເລດ ແລະ ການກະທຳຂອງທ່ານລ້ວນແລ້ວແຕ່ບໍ່ມີໂທດ, ຫາໂທດບໍ່ໄດ້. ເຮົາກໍຕ້ອງນ້ອມເຂົ້າມາກວດສອບໃນຕົວເອງວ່າໃນທຸກໆວັນຂອງພວກເຮົາເນີ້ຍ ເຮົາມີປົກກະຕິຢູ່ດ້ວຍບາບອະກຸສົນຫຼາຍສ່ຳໃດ? ເມື່ອກວດສອບແລ້ວກໍພັດທະນາຕົນເອງວ່າທຸກໆຄຳເວົ້າຂອງເຮົາ ເຮົາຈະຕັ້ງເຈດຕະນາກ່ອນເວົ້າ. ເພາະໃນອະລິຍະມັກມີອົງແປດເນີ້ຍ ສິນທີ່ບໍລິບູນໃນນັ້ນກໍຈະມີສຳມາວາຈາດ້ວຍ ເຫັນບໍ່? ເວລາເຮົາຈະກ່າວກັບບຸກຄົນໃດ ເຮົາກໍຈະຕັ້ງເຈດຕະນາ ຈະສະມາທານສຶກສາວ່າເຮົາຈະເວົ້າແບບນີ້ ເຮົາຈະບໍ່ເວົ້າແບບນັ້ນ. ຄືຢ່າງໃດ? ເຮົາຈະກ່າວແຕ່ຄວາມຈິງ, ຈະຮັກສາຄຳສັດ, ຈະໝັ້ນຄົງໃນຄຳເວົ້າ, ເປັນຄຳເວົ້າທີ່ສາມາດເຊື່ອຖືໄດ້, ບໍ່ແກ້ງກ່າວໃຫ້ຜິດຕໍ່ໂລກ. ເຮົາຈະກ່າວຖ້ອຍຄຳທີ່ມ່ວນຫູຊູໃຈ. ເຮົາຈະເບິ່ງຄົນອື່ນດ້ວຍສາຍຕາແຫ່ງຄວາມຮັກ. ເຮົາຈະເບິ່ງໃນສິ່ງທີ່ເປັນປະໂຫຍດໃຫ້ເກີດກຸສົນໃຫ້ຫຼາຍທີ່ສຸດ. ທຸກສຽງທີ່ເຮົາຟັງ ເຮົາຈະຍັງກຸສົນໃຫ້ເກີດ, ບໍ່ຍັງບາບອະກຸສົນໃຫ້ເກີດ, ເພາະສຽງເຫຼົ່ານີ້ເປັນເຫດ. ບອກຕົວເອງແບບນີ້ຊ້ຳໆ, ເພາະເປົ້າໝາຍຂອງເຮົາຄືຢາກຢູ່ໄກຈາກກິເລດ ເໝືອນບໍລົມມະຄູຄືພໍ່ຂອງເຮົາ ໄດ້ນາມວ່າອະລະຫັງ ເພາະເພິ່ນປະພຶດຕົນຢູ່ຫ່າງໄກຈາກກິເລດ. ສະນັ້ນ ການເຄື່ອນໄຫວຂອງເຮົາ, ການໄປການມາຂອງພວກເຮົາ ກໍໃຫ້ລະມັດລະວັງ, ໃຫ້ມີຄວາມສັງລວມ, ໃຫ້ປະພຶດຢູ່ຫ່າງໄກຈາກກິເລດ, ດຳເນີນຕາມມັກ, ຕາມທີ່ບໍລົມມະຄູຄືພໍ່ຂອງເຮົາເພິ່ນໄດ້ນຳພາ. ເພາະເຫດນີ້ແຫຼະ ເພິ່ນຈຶ່ງຊື່ວ່າອະລະຫັງ, ເພາະປະພຶດຕົນຢູ່ໄກຈາກກິເລດ ແລະ ທຸກໆການກະທຳ ລ້ວນແລ້ວແຕ່ຫາໂທດບໍ່ໄດ້. ເນີ້ຍ ຄຳວ່າອະລະຫັງ ຄືໄກຈາກກິເລດນະ, ຄວາມໝາຍປະການທີໜຶ່ງກໍເປັນປະມານນີ້ນະ. ປະເດັນຕໍ່ມາເນາະ, ຄວາມໝາຍປະການທີສອງ ຄຳວ່າກຳຈັດອະລິທັງຫຼາຍໄດ້. ຄຳວ່າອະລິໃນທີ່ນີ້ກໍໝາຍເຖິງກິເລດທັງຫຼາຍເຫຼົ່ານັ້ນເນາະ, ອັນພະຜູ້ມີພະພາກພະອົງນັ້ນຊົງກຳຈັດແລ້ວດ້ວຍອະລິຍະມັກ. ເພາະເຫດນັ້ນພະອົງຈຶ່ງນາມວ່າອະລະຫັງ. ແມ່ນເພາະເຫດທີ່ພະອົງເປັນຜູ້ກຳຈັດເຊິ່ງອະລິທັງຫຼາຍ. ແມ່ນເພາະເຫດທີ່ອະລິທັງຫຼາຍ ອັນໄດ້ແກ່ກິເລດ ມີລາຄະ ມີໂທສະ ມີໂມຫະເປັນຕົ້ນ ທຸກໆຢ່າງອັນພະຜູ້ມີພະພາກ ຜູ້ເປັນນາຖະຂອງໂລກຊົງກຳຈັດແລ້ວ ດ້ວຍສາດສະຕາ ຄືພະປັນຍາ. ເພາະສະນັ້ນພະອົງຈຶ່ງນາມວ່າອະລະຫັງ. ເຫັນບໍ່ວ່າປະພຶດຕົນຫ່າງໄກຈາກກິເລດໄປແລ້ວເນີ້ຍ, ຕໍ່ມາກໍແມ່ນກຳຈັດກິເລດທັງຫຼາຍໄດ້ ດ້ວຍການເຫັນ ດ້ວຍປັນຍາ. ສະນັ້ນທຸກໆການເຫັນຂອງເພິ່ນ ເວລາເພິ່ນແນມເຫັນໄປທາງໃດກໍຕາມ, ລາຄະ ໂທສະ ໂມຫະບໍ່ເກີດເລີຍ. ແຕ່ທຸກໆການແນມເຫັນເນີ້ຍ ຈະປະກອບຢູ່ດ້ວຍປັນຍາສະເໝີວ່າ ນັ້ນຄືການເຫັນທີ່ເກີດລະດັບ, ນັ້ນແຄ່ທຳມະຊາດທີ່ຖືກເຫັນທີ່ເກີດລະດັບ, ເປັນພຽງຮູບທຳ ແລະ ນາມທຳທີ່ເກີດແລ້ວກໍດັບ. ດ້ວຍປັນຍາອັນຖືກຕ້ອງ, ເປັນອະນິດຈັງ, ເປັນທຸກຂັງ, ເປັນອະນັດຕາ, ບໍ່ແມ່ນສັດບຸກຄົນຕົວຕົນເຮົາເຂົາ, ບໍ່ຄວນຄ່າແກ່ການຍຶດໝັ້ນຖືໝັ້ນ, ເພາະມັນເປັນທຳມະຊາດທີ່ເກີດແລ້ວກໍດັບໃນຂະນະນັ້ນທັນທີ. ທຸກສຽງທີ່ຟັງ, ລາຄະ, ໂທສະ ແລະ ໂມຫະຍ່ອມບໍ່ເກີດເພາະສຽງນັ້ນ. ທຸກກິ່ນທີ່ດົມ, ລາຄະ, ໂທສະ ແລະ ໂມຫະກໍບໍ່ເກີດເພາະກິ່ນນັ້ນ. ທຸກລົດຊາດທີ່ຊິມ, ລາຄະ, ໂທສະ, ໂມຫະກໍບໍ່ເກີດເພາະລົດຊາດນັ້ນ. ທຸກສຳຜັດຕ່າງໆທີ່ເຂົ້າມາກະທົບກາຍ, ບໍ່ວ່າຈະເປັນເຢັນ ຮ້ອນ ອ່ອນ ແຂງຕ່າງໆ, ລາຄະ, ໂທສະ, ໂມຫະກໍບໍ່ເກີດເພາະການສຳຜັດນັ້ນ. ຕອນເຊົ້ານັ້ນໜາວບໍ່? ແມ່ນຫຍັງເກີດເພາະຄວາມໜາວເປັນເຫດ? ໂທສະເກີດບໍ່? ລາຄະເກີດບໍ່? ຫຼືໂມຫະເກີດ? ໂມຫະກໍຄືເຮົາໜາວ, ເຮົາເປັນຄົນໜາວ, ເຮົາເປັນຄົນໜາວຢ່າງຍິ່ງ, ຄວາມໜາວນີ້ເກີດແລ້ວແກ່ເຮົານະ, ກໍຈະກາຍເປັນໂມຫະ ເພາະຄິດວ່າເປັນຕົນເອງນັ້ນແຫຼະທີ່ເປັນຄົນໜາວ. ແຕ່ພະສາສະດາບໍ່ໄດ້ມີສິ່ງເຫຼົ່ານີ້ ເພາະກຳຈັດກິເລດທັງຫຼາຍລົງໄດ້. ທຸກໃຈທີ່ນ້ອມໄປໃນທີ່ມີການເຫັນ ມີການໄປການມາເນາະ, ທຸກໆຂະນະລ້ວນແລ້ວແຕ່ລາຄະ ໂທສະ ໂມຫະ ຖືກເພີກຖອນ ແລະກໍກຳຈັດທັງສິ້ນ. ເພາະທ່ານມີຄວາມເປັນຢູ່ດ້ວຍປັນຍາ ສາມາດກຳຈັດກິເລດທັງຫຼາຍໄດ້ຢ່າງໝົດຈົດສິ້ນເຊີງ ແລະກິເລດເຫຼົ່ານັ້ນບໍ່ກັບກຳເລີບອີກນັ້ນແຫຼະ. ເພາະເຫດນັ້ນນັ້ນແຫຼະຈຶ່ງຊື່ວ່າກຳຈັດອະລິທັງຫຼາຍໄດ້. ເພາະເຫດນັ້ນແຫຼະພະອົງຈຶ່ງນາມວ່າອະລະຫັງ. ເນີ້ຍຄືອະລະຫັງເປັນແບບນີ້. ເຫັນບໍ່ວ່າພະອົງຊົງມອງສິ່ງທັງຫຼາຍດ້ວຍປັນຍາ, ດຳເນີນຕາມພະອະລິຍະມັກມີອົງແປດ. ສະນັ້ນ ຖ້າເຮົາຢາກຈະປະພຶດຕົນເໝືອນດັ່ງທີ່ພະຜູ້ມີພະພາກເພິ່ນຊົງດຳລົງ, ເຮັດເປັນແບບແຜນ, ເຮັດເປັນຕົວຢ່າງ, ຢາກຈະກຳຈັດອະລິທັງຫຼາຍໄດ້, ກໍຄວນມອງສິ່ງທີ່ເຫັນດ້ວຍປັນຍາ, ຄວນຟັງສຽງທີ່ຟັງດ້ວຍປັນຍາ, ຄວນພິຈາລະນາກິ່ນທີ່ດົມດ້ວຍປັນຍາ. ເຮັດແນວໃດລາຄະ ໂທສະ ໂມຫະຈະບໍ່ເກີດເພາະກິ່ນນັ້ນ, ຈະບໍ່ເກີດເພາະຮູບນັ້ນ, ຈະບໍ່ເກີດເພາະສຽງນັ້ນເປັນເຫດ ໃຫ້ພິຈາລະນາ. ຄືຕົວຢ່າງເຮົານັ່ງຟັງທຳກັນໄປເນີ້ຍ ໄດ້ຍິນສຽງໂທລະສັບດັງຂຶ້ນ ຕະລຶງຕະລຶງຂຶ້ນ, ສຽງເປັນເຫດ ແລ້ວຫູໄດ້ຍິນ. ຄຳຖາມຄື ແມ່ນຫຍັງເກີດຂຶ້ນຕອນນີ້? ຄວາມບໍ່ພໍໃຈເກີດຂຶ້ນແມ່ນບໍ່? ເພິ່ນກໍປະກາດຢູ່ ເຫັນບໍ່? ມັນຈະບອກໄວ້ນະ ຫູທ່ານບໍ່ໄດ້ຍິນຫຼື ນະ. ອັນນີ້ແຄ່ເບົາໆໄດ້ນີ້ເດ້ ແຕ່ວ່າເພິ່ນມັນກໍບໍ່ເວົ້າດອກ ມັນກໍຄິດໃນໃຈນັ້ນແຫຼະແມ່ນບໍ່? ນະ ມັນກໍເປັນທີ່ຕັ້ງຂອງອະກຸສົນ ເຫັນບໍ່? ເປັນທີ່ຕັ້ງຂອງອະກຸສົນໄປແລ້ວ. ສະນັ້ນນີ້ແຫຼະ ເຮົາຕ້ອງມາພິຈາລະນາວ່າຈະຕ້ອງເຫັນຢ່າງໃດ, ຈະຕ້ອງຢູ່ຢ່າງໃດ, ໄປມາຢ່າງໃດ ໂດຍທີ່ຈະບໍ່ໃຫ້ລາຄະ ໂທສະ ໂມຫະມັນຄອບງຳ. ກໍຄືລະນຶກເຖິງນະ ຄຸນທຳຂອງຕົວເອງເລື້ອຍໆ ກໍຄືພຸດທານຸສະຕິ. ນີ້ຄຳວ່າອະລະຫັງ ຄວາມໝາຍປະການທີສອງ ກໍເປັນດັ່ງນີ້ແຫຼະ. ຈຶ່ງສາມາດກຳຈັດອະລິທັງຫຼາຍໄດ້ນະ. ຕໍ່ມາ ຄວາມໝາຍທີສາມຂອງຄຳວ່າອະລະຫັງ ຄືພະອົງເນີ້ຍເປັນບຸກຄົນທີ່ສາມາດຫັກເສຍໄດ້ເຊິ່ງກົງກຳທັງຫຼາຍ. ກົງກຳໃນທີ່ນີ້ກໍໝາຍເຖິງສັງສາລະຈັກ ກໍຄືລະບົບຂອງວັດຕະທີ່ມີການວຽນວົນ ວຽນຕາຍ ວຽນເກີດນະ ເກີດດັບ ເກີດດັບຢູ່ແບບນີ້ນະ ເອີ້ນວ່າ ພະຜູ້ມີພະພາກເນີ້ຍ ເພິ່ນຊົງຮື້ຖອນແລ້ວກໍຫັກເສຍໄດ້ເຊິ່ງກົງຈັກທັງຫຼາຍເຫຼົ່ານີ້ນະ. ອັນໜຶ່ງ ສັງສາລະຈັກນີ້ກໍຄືສົງສານນີ້ເນາະ ກໍຄືສົງສານກໍຄືວັດຕະນີ້ເນາະ ມີດຸມທີ່ສຳເລັດດ້ວຍອະວິດຊາ ແລະ ພາວະຕັນຫາ. ພາວະຕັນຫາໝາຍເຖິງຫຍັງ? ຢາກມີຢາກເປັນ ອັນນີ້ເອີ້ນວ່າພາວະຕັນຫາເນາະ. ມີກຳທີ່ສຳເລັດດ້ວຍອະພິສັງຂານ ມີປຸນຍາພິສັງຂານເປັນຕົ້ນ ກໍຄືການກະທຳກຳທາງກາຍ ວາຈາ ໃຈ ທີ່ເປັນສ່ວນບຸນກໍດີ ເປັນສ່ວນບາບກໍດີນະ ເປັນຕົ້ນເນາະ ກໍຄືກະທຳກຳດ້ວຍອຳນາດຂອງສັງຂານ. ມີກົງທີ່ສຳເລັດດ້ວຍຊະລາ ແລະ ມໍລະນະນະ ເອົາເພົາສຳເລັດດ້ວຍອາສະວະ ແລະ ສະມຸໄທສອດເຂົ້າແລ້ວ ປະກອບຢູ່ດ້ວຍ ໃນນັ້ນເປັນຕົວລົດຂຶ້ນມາ, ຕົວລົດນັ້ນກໍຄືພົບນັ້ນເອງນະ ແລ່ນໄປຕະຫຼອດການ ບໍ່ມີທີ່ສຸດເບື້ອງຕົ້ນ ແລະ ເບື້ອງປາຍ. ນີ້ແຫຼະເອີ້ນວ່າສັງສາລະຈັກ ການວຽນວົນ ເພາະອະວິດຊາເປັນປັດໄຈ ຈຶ່ງມີສັງຂານທັງຫຼາຍ ກະທຳກຳທັງຫຼາຍດ້ວຍອຳນາດແຫ່ງສັງຂານນະ ຈະເປັນບຸນກໍດີ ເປັນບາບກໍດີນະ ຈຶ່ງສົ່ງຜົນເຮັດໃຫ້ຊາດ ຊະລາ ມໍລະນະປາກົດເກີດຂຶ້ນເປັນຕົວພົບ ເປັນທີ່ຕັ້ງ ໝູນວົນໄປບໍ່ມີທີ່ສິ້ນສຸດນະ. ກຳທັງຫຼາຍແຫ່ງສັງສາລະຈັກນະ ນັ້ນທຸກໆຊີ້ນະ ອັນພະຜູ້ມີພະພາກພະອົງນັ້ນຊົງປະທັບຢືນຢູ່ທາງເທິງພື້ນປັດຖະພີຄືສິນນະ ພຸດທະເຈົ້າເນີ້ຍເພິ່ນຢືນເນາະ ຢູ່ໃນພື້ນແຜ່ນສີລາ ຫຼືວ່າພື້ນແຜ່ນດິນ ກໍຄືສິນທີ່ສະອາດໝົດຈົດນະ ດ້ວຍຝ່າພະບາດທັງສອງ ຄືວິລິຍະທີ່ກ້ອງເງົາໄມ້ຕົ້ນສີມະຫາໂພ, ຊົງຈັບຂວານຄືພຸດທະຍານ ທີ່ກະທຳໃຫ້ສິ້ນສູນ ຊົງຮັກແລ້ວ. ເພາະເຫດນັ້ນພະອົງຈຶ່ງນາມວ່າ ອະລະຫັງ ແມ່ນເພາະເຫດທີ່ຊົງຮັກເສຍແລ້ວ ເຊິ່ງກົງກຳທັງຫຼາຍ ດັ່ງນີ້. ອີກປະການໜຶ່ງ, ສັງສາລະວັດອັນມີເບື້ອງຕົ້ນຫາທີ່ສຸດບໍ່ໄດ້ ເອີ້ນວ່າສັງສາລະຈັກ ແລະ ສັງສາລະຈັກນັ້ນມີອະວິດຊາເປັນດຸມ ເພາະເປັນມູນເຫດແຫ່ງຊະລາມໍລະນະ ເປັນກົງ ເພາະເປັນປາຍເຫດຂອງປະຕິດຈະສະມຸບບາດນະທຳທີ່ເຫຼືອ 10 ຢ່າງນະ, ອະວິດຊາກັບສັງຂານ ແລ້ວກະທີ່ເຫຼືອຕໍ່ໄປອີກເນາະ 10 ຢ່າງ. ເພາະອະວິດຊານັ້ນແຫຼະເປັນມູນເຫດ ແລະ ເພາະຊະລາ ແລະ ມໍລະນະນັ້ນແຫຼະເປັນປາຍເຫດ ກໍຄືເປັນຜົນນະ. ໃນບັນດາປະຕິດຈະສະມຸບບາດນະທຳເຫຼົ່ານັ້ນ, ຄວາມບໍ່ຮູ້ໃນທຸກເປັນຕົ້ນນັ້ນແຫຼະຊື່ວ່າອະວິດຊານະ, ກໍຄືຄວາມບໍ່ຮູ້ຈັກນະ ຄວາມທຸກຕາມຄວາມເປັນຈິງນະ, ເພາະບໍ່ຮູ້ທຸກນັ້ນແຫຼະຈຶ່ງຊື່ວ່າອະວິດຊາ. ແລະ ອະວິດຊາໃນກາມະພົບກໍເປັນປັດໄຈໃຫ້ສັງຂານທັງຫຼາຍໃນກາມະພົບ. ອະວິດຊາໃນຮູບປະພົບກໍເປັນປັດໄຈແກ່ສັງຂານທັງຫຼາຍໃນຮູບປະພົບ. ອະວິດຊາໃນອະຮູບປະພົບກໍເປັນປັດໄຈໃຫ້ແກ່ສັງຂານທັງຫຼາຍໃນອະຮູບປະພົບ. ສັງຂານທັງຫຼາຍໃນກາມະພົບກໍເປັນປັດໄຈແກ່ປະຕິສົນທິວິນຍານໃນກາມະພົບ. ຄືສ່ວນມາກເວລາທີ່ບຸກຄົນກະທຳກຳໃນກາມະພົບ, ຖ້າຍຶດຖືກາມເປັນທີ່ຕັ້ງ, ຄະຕິທາງໄປ ຄືການປະຕິສົນທິວິນຍານ ໝາຍເຖິງການເກີດຂຶ້ນນະ ໃນອະນາຄົດຕໍ່ໄປເນີ້ຍ ກໍເກີດຂຶ້ນດ້ວຍອຳນາດຂອງກາມເປັນທີ່ຕັ້ງ ແມ່ນບໍ່? ຈະໄປທາງໃດກໍດ້ວຍອຳນາດຂອງກາມນັ້ນແຫຼະ. ຖ້າກຸນລະບຸດບຸກຄົນປະພຶດສັງຂານທັງຫຼາຍດ້ວຍອຳນາດຂອງຮູບປະພົບ ກໍຄືຫຍັງ? ດຳລົງຢູ່ດ້ວຍເມດຕາ, ກະລຸນາ, ມຸທິຕາ, ອຸເບກຂາ. ປະຕິສົນທິວິນຍານໃນອະນາຄົດກໍຈະປາກົດດ້ວຍຮູບປະພົບນັ້ນ ກໍຄືການເຂົ້າເປັນພົມເປັນຕົ້ນ ແມ່ນບໍ່? ຖ້າໂຍຄີບຸກຄົນ ຫຼື ກຸນລະບຸດໃດມີປົກກະຕິດຳລົງຢູ່ໃນອະຮູບປະພົບເປັນສ່ວນມາກ ກໍຄືເປັນຜູ້ມີປົກກະຕິຊອບໃຈ ແລະ ກໍເຂົ້າສູ່ສະມາບັດທີ່ສູງຂຶ້ນ ໄດ້ແກ່ສະມາທິຂັ້ນທີ 5 ຂັ້ນທີ 6 ຂັ້ນທີ 7 ຂັ້ນທີ 8 ປະຈຳໆໃນແຕ່ລະວັນເລື້ອຍໆ. ກິນເຂົ້າແລ້ວກໍເຂົ້າ, ກິນເຂົ້າແລ້ວກໍເຂົ້າ, ຢູ່ດ້ວຍສິ່ງເຫຼົ່ານີ້ເປັນສ່ວນມາກ. ນີ້ເອີ້ນວ່າສັງຂານທັງຫຼາຍເປັນປັດໄຈແກ່ອະຮູບປະພົບ. ປະຕິສົນທິວິນຍານໃນອະນາຄົດກໍຈະເກີດໃນອະຮູບປະພົມເປັນຕົ້ນ. ອັນນີ້ເອີ້ນວ່າ ເພາະອະວິດຊາເປັນປັດໄຈຈຶ່ງມີສັງຂານທັງຫຼາຍ ແລະ ເພາະສັງຂານທັງຫຼາຍເປັນປັດໄຈຈຶ່ງມີວິນຍານ, ກໍຄືເປັນປັດໄຈແກ່ປະຕິສົນທິວິນຍານໃນອະນາຄົດນັ້ນເອງ. ເພາະກຳເຫຼົ່ານີ້ເປັນເຫດ, ໃຫ້ເຂົ້າໃຈຄວາມໝາຍເປັນດັ່ງນີ້ເນາະ. ແລະ ປະຕິສົນທິວິນຍານໃນກາມະພົບກໍຈະເປັນປັດໄຈໃຫ້ແກ່ນາມຮູບໃນກາມະພົບ. ໝາຍເຖິງວ່າ ນາມຮູບກໍຄືຂັນທັງຫ້າແມ່ນບໍ່ ທີ່ປາກົດຂຶ້ນ. ຖ້າຫາກວ່າວິນຍານປະຕິສົນທິໃນກາມະພົບນີ້ ນາມຮູບມັນກໍຕ້ອງອຸບັດໃນກາມະພົບແມ່ນບໍ່? ຈະເປັນຮູບຮ່າງໃດກໍຕາມ. ຖ້າປະຕິສົນທິວິນຍານປາກົດໃນຮູບປະພົບ, ນາມຮູບໃນຮູບປະພົບກໍຈະປາກົດຂຶ້ນແກ່ເຂົາແມ່ນບໍ່? ໂດຍບໍລິບົດຂອງມັນກໍເປັນອັນນັ້ນນະ. ສະນັ້ນ ວິນຍານຈຶ່ງເປັນປັດໄຈແກ່ນາມຮູບນະ. ແລ້ວນາມຮູບໃນກາມະພົບນີ້ກໍຈະເປັນປັດໄຈໃຫ້ແກ່ອາຍະຕະນະໃນກາມະພົບ, ກໍຈະໄດ້ຕາ, ໄດ້ຫູ, ໄດ້ດັງ, ໄດ້ລີ້ນ, ໄດ້ກາຍ, ໄດ້ໃຈແບບກາມະພົບ. ຖ້າຫາກວ່ານາມຮູບໃນຮູບປະພົບ ກໍຈະໄດ້ອາຍະຕະນະແບບຮູບປະພົບເປັນຕົ້ນ. ສະນັ້ນ ເມື່ອເວລາໄດ້ອາຍະຕະນະແບບກາມະພົບ ມັນກໍຈະເຫັນຮູບແບບກາມະພົບ. ຖ້າໄດ້ອາຍະຕະນະແບບຮູບປະພົບ ມັນກໍຈະເຫັນຮູບແບບຮູບປະພົບແມ່ນບໍ່? ຖ້າໄດ້ອາຍະຕະນະແບບກາມະພົບໃດ ກະທົບແບບກາມະພົບໃດ ຜັດສະໃນກາມະພົບນັ້ນກໍຈະເກີດຂຶ້ນແກ່ກຸນລະບຸດນັ້ນ. ຖ້າໄດ້ອາຍະຕະນະໃດແບບອະຮູບປະພົບໃດ ການເຫັນການກະທົບໃດຂອງກຸນລະບຸດນັ້ນ ກໍຊື່ວ່າເປັນຜັດສະແບບຮູບປະພົບນັ້ນນະ, ກໍຈະເປັນໃນແງ່ມຸມນັ້ນເນາະ ເປັນຕົ້ນໄປ. ເຂົາໄດ້ຮັບຜັດສະເຊັ່ນໃດ ກໍຈະໄດ້ຮັບເວທະນາເຊັ່ນນັ້ນ. ຄືຕົວຢ່າງ ພວກເຮົານີ້ໄດ້ຮັບຜັດສະແບບກາມະພົບແມ່ນບໍ່? ກໍຈະໄດ້ຮັບເວທະນາແບບກາມະພົບ. ຕົວຢ່າງເຊັ່ນ ກຸນລະບຸດບຸກຄົນໄປເກີດເປັນສັດນະລົກນີ້ ເຂົາໄດ້ຕາຫູດັງລີ້ນກາຍໃຈແບບສັດນະລົກ ອຸບັດໃນສັດນະລົກນັ້ນ ແລະ ຜັດສະທີ່ກະທົບເຂົາກໍຕ້ອງເປັນຜັດສະທີ່ແບບນະລົກນັ້ນ. ເວທະນາທີ່ຖືກຕ້ອງເຂົາກໍຈະເປັນເວທະນາແບບນະລົກນັ້ນ. ຄືຫຍັງ? ເປັນທຸກໂດຍສ່ວນດຽວ. ຖ້າເປັນມະນຸດກໍທັງສຸກ ແລະ ທຸກປະສົມກັນ ແມ່ນບໍ່? ຖ້າເປັນເທວະດາເດ ກໍເປັນສຸກເປັນສ່ວນໃຫຍ່. ກໍຂຶ້ນຢູ່ກັບວ່າເຂົາໄດ້ອາຍະຕະນະແບບໃດ. ຜັດ ຜັດສະແບບໃດ ເວທະນາກໍຈະເກີດແບບນັ້ນ. ເມື່ອເວທະນາເກີດແບບໃດ ກໍຈະເກີດຕັນຫາແບບນັ້ນ. ເຫັນບໍ່ວ່າຕາເຫັນຜ້າກໍຈະໄດ້ຕັນຫາໃນຜ້າ, ຕາເຫັນນ້ຳກໍຈະເກີດຕັນຫາໃນນ້ຳ, ຖ້າຕາເຫັນໄມ້ກໍຈະເກີດຕັນຫາໃນໄມ້, ຖ້າຕາເຫັນຜົມກໍຈະເກີດຕັນຫາໃນຜົມ. ຜັດສະໃດກະທົບໃນສິ່ງໃດ ເພາະອາໄສສິ່ງເຫຼົ່າໃດເປັນເຫດ, ເວທະນາກໍຈະເກີດຈາກສິ່ງເຫຼົ່ານັ້ນເປັນເຫດ ແລະ ຕັນຫາກໍຈະເກີດເພາະເອົາສິ່ງເຫຼົ່ານີ້ນັ້ນແຫຼະເປັນເຫດ ເປັນທີ່ຕັ້ງ. ຖ້າຕາເຫັນຮູບແບບເທວະດາ ກໍຈະເກີດຕັນຫາແບບເທວະດາ ເຫັນບໍ່? ດັ່ງນີ້ເປັນຕົ້ນ. ທັງໝົດເຫຼົ່ານີ້ກໍຈະກໍ່ໃຫ້ເກີດອຸປາທານ, ເກີດຄວາມຍຶດໝັ້ນຖືໝັ້ນ, ສຳຄັນຕົນວ່າເປັນຜູ້ຮັບ, ເປັນຜູ້ຍຶດ, ເປັນເຮົາ, ເປັນຂອງເຮົາ, ເປັນຕົວເປັນຕົນຂອງເຮົາ ແລະ ກໍຈະເປັນປັດໄຈແກ່ພົບໃນການເກີດໃນການຕໍ່ໄປ ດ້ວຍການກະທຳຂອງຄວາມບໍ່ຮູ້. ນີ້ແຫຼະຄືໂທດຂອງສັງສາລະວັດ. ເພາະບໍ່ຮູ້ທຸກຕາມເປັນຈິງ, ສັດທັງຫຼາຍເຫຼົ່ານັ້ນຈຶ່ງຍິນດີໃນທຸກ ແລະ ກະທຳກຳທັງຫຼາຍດ້ວຍອຳນາດແຫ່ງຄວາມຍິນດີ ແລະ ຄວາມບໍ່ຮູ້ນັ້ນເປັນເຫດ ດ້ວຍສັງຂານທັງຫຼາຍ. ເພາະກະທຳກຳທັງຫຼາຍເຫຼົ່ານີ້ເປັນປັດໄຈ, ວິນຍານກໍປະຕິສົນທິດ້ວຍກຳນັ້ນ, ນາມຮູບກໍເກີດຂຶ້ນເພາະປະຕິສົນທິວິນຍານນັ້ນ. ເວທະນາ, ຜັດສະ, ຕັນຫາ, ອຸປາທານທັງຫຼາຍກໍເກີດຂຶ້ນຕາມປັດໄຈ. ສັງສາລະຈັກກໍມີດ້ວຍປະການດັ່ງນີ້. ພະຜູ້ມີພະພາກເຈົ້າພະອົງນັ້ນຊົງຫັກເສຍແລ້ວເຊິ່ງສັງສາລະຈັກນີ້, ຂ້າມພົ້ນແລ້ວເພາະຮູ້ໂດຍຊອບ, ດັ່ງນີ້ເປັນຕົ້ນ. ສະນັ້ນ ໃນປະຕິດຈະສະມຸບບາດນີ້ເນຍ ເພິ່ນຈຶ່ງໄດ້ແບ່ງອອກເປັນສາມການນະ, ແບ່ງອອກເປັນສາມການ. ໜຶ່ງກໍຄືອະດີດ, ສອງກໍຄືປັດຈຸບັນ, ສາມກໍຄືອະນາຄົດນະ, ສາມກໍຄືອະນາຄົດ. ນັ້ນໃຫ້ຍາດໂຍມເຂົ້າໃຈໄວ້ນີ້ເນາະວ່າ ປະຕິດຈະສະມຸບບາດມີສາມການ: ອະດີດ, ອະນາຄົດ, ປັດຈຸບັນ, ອະດີດ, ອະນາຄົດ, ປັດຈຸບັນ. ແລ້ວປະຕິດຈະສະມຸບບາດນີ້ມີອະລິຍະສັດສີ່ຢູ່ສອງຂໍ້ ໄດ້ແກ່ຫຍັງ? ເຫດ, ຜົນ, ເຫດ, ຜົນ. ເຫດກໍຄືສະມຸໄທ, ຜົນກໍຄືທຸກນະ. ເຫດ, ຜົນ, ເຫດ, ຜົນ. ຄັນຖ້າເວົ້າເລື່ອງອະດີດ, ເຮົາຈະເວົ້າເລື່ອງອະດີດເຫດນະ, ເວົ້າເລື່ອງອະດີດເຫດ ກໍໝາຍເຖິງໃນປາງກ່ອນເນຍ ຈະມີເຫດຢູ່ສອງມູນເຫດດ້ວຍກັນ ທີ່ຈະເຮັດໃຫ້ເຮົາໄດ້ຮັບຜົນແບບນີ້ ກໍຄືຫຍັງ? ເພາະມີກິເລດກັບການກະທຳກຳ. ກິເລດກໍຄືອະວິຊຊາ, ກຳກໍຄືສັງຂານທັງຫຼາຍ. ສະນັ້ນ ເພາະມີອະວິຊຊາເປັນປັດໄຈຄືກິເລດ ຈຶ່ງເປັນປັດໄຈແກ່ສັງຂານທັງຫຼາຍ ກໍຄືການກະທຳກຳ. ສະນັ້ນ ຖ້າເວົ້າເລື່ອງອະດີດເຫດ ກໍຄືກິເລດກັບກຳເປັນປັດໄຈ ຈຶ່ງໄດ້ຮັບຜົນໃນປັດຈຸບັນ. ຜົນໃນປັດຈຸບັນນີ້ເອີ້ນວ່າວິບາກນະ, ວິບາກໄດ້ແກ່ຫຍັງ? ວິນຍານ, ນາມຮູບ, ສະລາຍະຕະນະ, ຜັດສະ, ເວທະນາ. ນີ້ເອີ້ນວ່າວິບາກ ຫຼື ຜົນ. ເນຍ ເປັນປັດຈຸບັນນີ້ນະ, ນີ້ເອີ້ນວ່າເປັນຜົນນະ. ແລ້ວປັດຈຸບັນນີ້ກໍຍັງເປັນປັດຈຸບັນເຫດດ້ວຍ, ເປັນທັງຜົນ ແລ້ວກໍເປັນທັງເຫດດ້ວຍ. ຄືເຫດທີ່ເປັນປັດຈຸບັນນີ້ໄດ້ແກ່ ຕັນຫາ, ອຸປາທານເປັນກິເລດ, ພົບເປັນກຳ, ຄືການທີ່ບຸກຄົນກະທຳກຳເພື່ອໃຫ້ໄດ້ອັດຕະພາບໃນພົບນັ້ນໆ. ເຊິ່ງພົບໃນປະຕິດຈະສະມຸບບາດນີ້ ເພິ່ນອະທິບາຍດ້ວຍພົບສາມແມ່ນບໍ່? ໄດ້ແກ່ກາມະພົບ, ຮູປະພົບ ແລະ ອະຮູປະພົບ. ເຊິ່ງອາດຕະມາບອກໄປໃນຕອນຕົ້ນແລ້ວວ່າ ຖ້າບຸກຄົນກະທຳກຳໃດໃຫ້ໄດ້ອັດຕະພາບໃນກາມະພົບ, ເຂົາຈະເກີດໃນກາມະພົບ. ຖ້າບຸກຄົນກະທຳກຳໃດໃຫ້ເກີດໃນອະຮູປະພົບ, ເຂົາກໍຈະເກີດໃນອະຮູປະພົບ. ສະນັ້ນ ຄຳວ່າພົບສາມໃນນີ້ໝາຍເຖິງການກະທຳກຳໃຫ້ເຂົ້າເຖິງພົບນັ້ນໆ. ສະນັ້ນ ພົບໃນທີ່ນີ້ຈຶ່ງໝາຍເຖິງກຳມະພົບ, ໝາຍເຖິງການກະທຳກຳໃຫ້ໄດ້ພົບດ້ວຍອຳນາດຂອງຕັນຫາ ແລະ ອຸປາທານເມື່ອກີ້ນີ້. ສະນັ້ນ ທັງສອງຢ່າງນີ້ຈຶ່ງເປັນເຫດ ກໍຄືສະມຸໄທຍະ ໄດ້ແກ່ກິເລດ ແລະ ກຳ. ຈຶ່ງສົ່ງຜົນເຮັດໃຫ້ອະນາຄົດເປັນຜົນ ໄດ້ແກ່ຊາດ ຄືການເກີດ. ແມ່ນຫຍັງລະເກີດນະ? ກະນາມຮູບ ເຫັນບໍ່? ກະໄດ້ແກ່ວິນຍານ, ນາມຮູບ, ສະລາຍະຕະນະ, ຜັດສະ ແລະ ເວທະນາ. ນີ້ແຫຼະຂັນຫ້າທີ່ອຸບັດ ແລະ ກະຂັນຫ້ານີ້ແຫຼະຊະລາມໍລະນະ ກໍຄືແກ່ ແລະ ຕາຍ ແລະ ເສື່ອມ. ກໍເປັນອັນວ່າໃນປະຕິດຈະສະມຸບບາດນີ້ ຖ້າເປັນວົງລໍ້ຂອງວັດຕະ ກໍຈະໄດ້ເຫັນເປັນສາມວັດຕະ ໄດ້ແກ່ຫຍັງ? ກິເລດ, ກຳ, ວິບາກ, ກິເລດ, ກຳ, ວິບາກ, ກິເລດ, ກຳ ແລະ ວິບາກ. ໝູນວົນກັນແບບນີ້ບໍ່ມີທີ່ສິ້ນສຸດ. ຕາບໃດທີ່ຍັງມີກິເລດ ກໍຈະກະທຳກຳດ້ວຍອຳນາດຂອງກິເລດ ແລະ ກໍຈະໄດ້ຮັບວິບາກຈາກການກະທຳນັ້ນ ແບບນີ້ບໍ່ມີທີ່ສິ້ນສຸດ. ກໍນັ້ນແຫຼະ ເພາະເຫດທີ່ພະຜູ້ມີພະພາກເຈົ້າຊົງກຳຈັດເສຍແລ້ວເຊິ່ງກິເລດທັງຫຼາຍ ກົງກຳທັງຫຼາຍເຫຼົ່ານັ້ນຈຶ່ງສິ້ນສຸດລົງ, ຈຶ່ງບໍ່ກະທຳກຳອອກໄປດ້ວຍອຳນາດແຫ່ງກິເລດ. ວິບາກຄືຜົນຕໍ່ໄປຈຶ່ງບໍ່ມີ, ຊາດນີ້ຈຶ່ງເປັນຊາດສຸດທ້າຍ, ພົບໃໝ່ຕໍ່ໄປຈຶ່ງບໍ່ປາກົດແກ່ທ່ານ. ດ້ວຍເຫດນັ້ນແຫຼະ ທ່ານຈຶ່ງໄດ້ນາມວ່າອະລະຫັງ, ເພາະຫັກເສຍແລ້ວເຊິ່ງກົງກຳທັງຫຼາຍ, ກໍຄືປະຕິດຈະສະມຸບາດ ສັງສາລະຈັກເຫຼົ່ານີ້ເປັນຕົ້ນນະ. ອັນນີ້ກໍຄືຄວາມໝາຍປະການທີສາມ ເຫັນບໍ່? ອັນນີ້ກໍນ້ອມເຂົ້າມາໃສ່ຕົວເອງບາດນີ້, ຮູ້ຈັກທຸກແລ້ວຫຼືຍັງນະ? ສະມຸໄທໄດ້ຮູ້ແລ້ວຫຼືຍັງ? ການກະທຳກຳຂອງເຮົາຕອນນີ້ເນຍ ທີ່ກຳລັງເວົ້າຢູ່ຕອນນີ້ເນຍ ທີ່ກຳລັງແນມຢູ່ຕອນນີ້ ກະທຳດ້ວຍອຳນາດຂອງອັນໃດ? ກໍຄືໂທສະ ຫຼື ໂມຫະ ຫຼື ໂລພະ, ອິດສາບໍ? ຂີ້ຖີ່ບໍ? ຖືຕົວບໍ? ສຳຄັນຕົນວ່າດີບໍ? ຫຼື ສຳຄັນຕົນວ່າບໍ່ດີ? ທັງໝົດເຫຼົ່ານີ້ຢູ່ພາຍໃຕ້ຂອງອາສະວະທັງຫຼາຍທັງໝົດເລີຍ. ເຫັນບໍ່? ກຳທັງຫຼາຍກໍຈະບັງເກີດຂຶ້ນດ້ວຍອຳນາດແຫ່ງກິເລດນັ້ນໆນະ ດັ່ງນີ້. ສະນັ້ນເນຍ ເຮົາຕ້ອງເຕືອນຕົວເອງຢູ່ສະເໝີວ່າ ໃນແຕ່ລະວັນເຮົາຈະພະຍາຍາມຢູ່ຢ່າງປາສະຈາກກິເລດ, ເຫັນສິ່ງທັງປວງດ້ວຍປັນຍາໃຫ້ຫຼາຍໆນະ, ຈະພະຍາຍາມຫັກເສຍໄດ້ເຊິ່ງກົງກຳທັງຫຼາຍ ດ້ວຍຂວານອັນຄົມກ້ານະ, ດ້ວຍຄວາມພຽນເປັນແຮງຜັກດັນ, ດ້ວຍແຜ່ນສີລາຄືແຜ່ນດິນ, ຄືສິນທີ່ບໍ່ຂຸ່ນມົວ, ທີ່ສະອາດໝົດຈົດດ້ວຍດີນະ ເປັນຕົ້ນ, ໂດຍທີ່ມີສະມາທິເປັນກຳລັງໃນການທີ່ຈະເຮັດໃຫ້ເຮົານັ້ນຈາມຂວານລົງໄປໃນກົງຈັກນີ້ໃຫ້ໝຸ່ນອັບຫຍັບນະ, ໃຫ້ໝຸ່ນອຸ້ຍປຸ້ຍນະ, ໃຫ້ບໍ່ສາມາດເປັນຮູບເປັນຮ່າງ ແລ້ວກະໝຸນວົງລໍ້ຕໍ່ໄປ ເປັນຕົ້ນ. ອັນນີ້ກໍຄືຄວາມໝາຍທີສາມຂອງຄຳວ່າອະລະຫັງນະ. ຕໍ່ມາຄວາມໝາຍນະ ທີສີ່ ວ່າເປັນຜູ້ຄວນແກ່ໄທຍະທຳເປັນຕົ້ນ, ຄວນແກ່ການບູຊາເປັນຕົ້ນ. ກໍພະຜູ້ມີພະພາກເຈົ້າ ຜູ້ເປັນຈອມຂອງໂລກ ເມື່ອຈະອຸບັດເກີດຂຶ້ນມາ, ຍ່ອມອຸບັດເກີດຂຶ້ນເພື່ອຄວາມສຸກແກ່ເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຄວນຄ່າແກ່ການບູຊາ. ບໍ່ຈຳເປັນຈະຕ້ອງກ່າວເຖິງຕອນທີ່ເພິ່ນຍັງມີຊີວິດຢູ່ເລີຍ, ແມ້ນແຕ່ກະດູກຂອງທ່ານ ຄືອັດຖິຂອງທ່ານ, ແມ້ແຕ່ປາຍຜົມຂອງທ່ານ ກໍຍັງເປັນປະໂຫຍດມາກມາຍມະຫາສານ, ເຊິ່ງເຮັດໃຫ້ກະສັດໃນເມື່ອກ່ອນເນຍ ຍອມທີ່ຈະເສຍສະຫຼະຊັບສົມບັດເພື່ອເປັນພຸດທະບູຊາ. ຕົວຢ່າງເຊັ່ນ ບຸກຄົນທີ່ເຫັນຄຸນຄ່າ ແລະ ເຫັນປະໂຫຍດໃນການບູຊາພະສາສະດາ. ຕອນນີ້ເພິ່ນບໍ່ໄດ້ມີຊີວິດຢູ່ແລ້ວ, ພະພຸດທະເຈົ້າປະລິນິບພານໄປແລ້ວ 200 ກວ່າປີແລ້ວ, ຄືພະເຈົ້າອະໂສກມະຫາລາດເອງນະ ເປັນບຸກຄົນຕົວຢ່າງທີ່ເຄົາລົບ ແລະ ກະບູຊາພະພຸດທະເຈົ້າເນຍ ແບບເຕັມທີ່ ແບບເຕັມກຳລັງຂອງເພິ່ນແຮງຂະໜາດເລີຍ. ເພິ່ນຍອມເສຍສະຫຼະຊັບສົມບັດ 96 ໂກດ ເພື່ອສ້າງນະ ເຈດີ 84,000 ອົງ ບັນຈຸພະສາລີລິກະທາດຂອງພະຜູ້ມີພະພາກ ເພື່ອໃຫ້ຊາວພຸດທັງຫຼາຍເນຍ ໄດ້ສັກກາລະ ໄດ້ເຄົາລົບບູຊາ. ກໍແລ ອັນກຸລະບຸດບຸກຄົນໃດນ້ອມນຳອາມິດບູຊາ ບໍ່ວ່າຈະເປັນດອກໄມ້ ເຂົ້າຕອກ ທູບທຽນ ອີ່ຫຍັງກໍແລ້ວແຕ່ ເຂົ້າໄປສັກກາລະເຄົາລົບກາບໄຫວ້ເຈດີ ອັນເປັນສະຖານທີ່ບັນຈຸພະບໍລົມສາລີລິກະທາດ ແມ່ນຢ່າງໜ້ອຍກໍຍັງມີສຸຄະຕິເປັນທີ່ໄປສຳລັບກຸລະບຸດບຸກຄົນເຫຼົ່ານັ້ນ. ເຫັນບໍ່? ແມ້ຕັ້ງແຕ່ພະອົງເນຍປະລິນິບພານໄປຕັ້ງນານນົມແລ້ວ, ກະດູກທັງຫຼາຍຂອງທ່ານກໍຍັງເປັນປະໂຫຍດເກື້ອກູນແກ່ສັດທັງຫຼາຍ, ແກ່ເທວະດາ ແລະ ມະນຸດທັງຫຼາຍ. ບໍ່ຈຳເປັນຕ້ອງກ່າວຕອນທີ່ເພິ່ນຍັງມີຊີວິດຢູ່, ຊົງກະທຳຄຸນະປະໂຫຍດທຸກການໄປທຸກການມາ. ແມ່ນການເດີນທາງຂອງທ່ານນັ້ນແຫຼະ, ຊົນທັງຫຼາຍໄດ້ແນມເຫັນ ຍໍມືເຄົາລົບກາບໄຫວ້ ສາທຸ ເນຍ ນ້ອມໆ ຈັ່ງນີ້ ກໍຍັງເປັນໄປເພື່ອປະໂຫຍດເກື້ອກູນແກ່ທ່ານເຫຼົ່ານັ້ນຕະຫຼອດກາລະນານ. ຄືຕົວຢ່າງເຊັ່ນ ອາດຕະມາໄດ້ຍົກເຖິງເລື່ອງລາວກຸລະບຸດຄົນໜຶ່ງທີ່ລາວເກີດເປັນລູກຂອງເສດຖີ ແຕ່ວ່າຂີ້ຖີ່. ພໍ່ເນຍເພິ່ນຂີ້ຖີ່ຫຼາຍ ຈົນແບບວ່າບໍ່ເອົາອາຫານແຊບຊ້ອຍເນຍມາໃຫ້ລູກເລີຍເນຍ, ລູກເນຍຈົນເປັນໂລກຂາດອາຫານແມ່ນບໍ່? ນອນຈົນຕິດຕຽງເນຍ. ພະເຈົ້າເລັງເຫັນອຸປະນິໄສ ແລ້ວກໍເລັງເຫັນເຫດປັດໄຈ ວ່າພໍຈະສາມາດໂຜດຜານໄດ້, ກໍແຄ່ມາຢືນບິນທະບາດໃຫ້ເຫັນນະ. ມານົບນ້ອຍຄົນນີ້ໄດ້ແນມເຫັນຕັ້ງແຕ່ໄກໆ ກໍເກີດຄວາມເຫຼື້ອມໃສໃນການໄປການມານະ, ໃນລີລາທ່າທາງທຸກໆສ່ວນໃນການເດີນໄປເດີນມາຂອງເພິ່ນເນຍ ມັນໜ້າເຄົາລົບສັດທາ. ແລະ ກຸລະບຸດມານົບນ້ອຍຄົນນີ້ກໍສິ້ນໃຈຕາຍໄປໃນຂະນະນັ້ນ, ໃນຂະນະທີ່ເກີດຄວາມເຫຼື້ອມໃສນີ້ນະ ກໍຍັງເປັນປັດໄຈເຮັດໃຫ້ລາວເນຍໄປເກີດເປັນນະ ມານົບນ້ອຍ ພຸ້ນ ເທບພະບຸດ ຢູ່ເທິງຊັ້ນຟ້າເນາະ, ເປັນປະໂຫຍດເກື້ອກູນມາກມາຍ. ເຫັນບໍ່ວ່າກຸລະບຸດບຸກຄົນບາງຄັ້ງເນີ້ຍ ລະນຶກເຖິງພະພຸດທະເຈົ້າຊື່ໆໄດ໋ ກິເລດທັງຫຼາຍກໍຄຸລົງໄປນະ. ຕົວຢ່າງເຊັ່ນ ເວລາເຮົາຍ່າງໄປເຕະສະດຸດ ໂອ້ຍ ພຸດໂທ ທຳໂມ ສັງໂຄ ລະນຶກເຖິງພະພຸດທະເຈົ້າກ່ອນ ແທນທີ່ລະຄົນທົ່ວໄປກະນະ ຂົ້ວຕັບຂົ້ວໄຕແລ້ວແຫຼະ ແມ່ນບໍ່ເນາະ? ເອີ້ນຜີຫ່າຊາຕານຢູ່ໃສແລ້ວ ກະມາແບບເຕັມໄປເບິດແຫຼະນະ ອອກຈາກປາກເຮົານີ້. ແຕ່ຜູ້ນີ້ນີ້ບາບອະກຸສົນບໍ່ເກີດເລີຍ. ໂອ້ຍ ຈະແມ່ນເຈົ້າບໍ່ເບິ່ງເນາະ ກະຕໍ່ລາວກໍຢູ່ຂອງນີ້ລາວຕັ້ງດົນຕັ້ງນານ. ແນ່ ຖ້າຄົນມີສະຕິໄດ໋ນະ ຕໍ່ໄປເຮົາຈະລະມັດລະວັງຄືນ. ສາທຸນະ ຂໍນອບນ້ອມພະພຸດທະເຈົ້າ ທີ່ເຕືອນເຮົາບໍ່ໃຫ້ຕົກລົງໄປໃນຂອງອຳນາດແຫ່ງຄວາມຊົ່ວ. ແຕ່ຖ້າຄົນທົ່ວໄປເດ້ ຕາແຕກບໍ່ເບິ່ງບໍ່ເນາະ ຜູ້ໃດເອົາມາປະໄວ້ນີ້ ຜູ້ໃດເຮັດໄວ້ນີ້ ຫາສຽມມາສັບມັນນະ ມາມ້າງເປເພມັນ ບາບອະກຸສົນກໍເກີດຂຶ້ນ ມັນເຮັດໃຫ້ເຮົາບໍ່ຊອບໃຈ ໂກດຢ່າງໃຫຍ່ ສູນຢ່າງໃຫຍ່. ເຫັນບໍ່? ອັນນີ້ກໍຄືເຫັນໄດ້ຊັດເຈນວ່າ ນັ້ນແຫຼະ ພະພຸດທະເຈົ້ານີ້ຈຶ່ງເປັນບຸກຄົນທີ່ຄວນຄ່າແກ່ການສັກກາລະ ຄວນຄ່າແກ່ການເຄົາລົບ ຄວນຄ່າແກ່ການບູຊາ. ເພາະເຫດນັ້ນແຫຼະ ພະອົງຈຶ່ງນາມວ່າ ອະລະຫັງ ນະ. ເພາະເຫດນັ້ນ ກໍເພາະທ່ານທີ່ເປັນຜູ້ທີ່ມີຄວາມບໍລິສຸດໝົດຈົດດ້ວຍດີຢ່າງນີ້ນີ້ແຫຼະ ທ່ານຈຶ່ງໄດ້ນາມວ່າ ອະລະຫັງ. ກໍນ້ອມມາໃສ່ພວກເຮົາທັງຫຼາຍບັດນີ້ ທີ່ນັ່ງກັນຢູ່ນີ້ ຄວນຄ່າແກ່ການຮັບທັກຂິນະທານຂອງຍາດໂຍມແລ້ວຫຼືຍັງ? ໄດ້ກິນເຂົ້າຊາວບ້ານຢູ່ນີ້ ຄວນຄ່າແລ້ວຫຼືຍັງ? ມີຄວາມບໍລິສຸດໝົດຈົດດ້ວຍດີໃນສິນແລ້ວ ດີແລ້ວຫຼືຍັງ? ເຮົາຈະກິນເຂົ້າຂອງຊາວບ້ານແບບໃດ ຕົວເອງກໍບໍ່ມີໂທດ ແລະ ຊາວບ້ານທັງຫຼາຍກໍຈະໄດ້ປະໂຫຍດໄປດ້ວຍ. ສະນັ້ນ ກຸລະບຸດບຸກຄົນທີ່ເຖິງພ້ອມດ້ວຍສິນ ຈຶ່ງເປັນກຸລະບຸດບຸກຄົນທີ່ຄວນຄ່າແກ່ການຕ້ອນຮັບ ແກ່ການເຄົາລົບ ແກ່ການຂາບໄຫວ້ ແກ່ການບູຊາ. ເມື່ອເວົ້າເຖິງສິນຂອງຕົວເອງ ກໍນ້ອມນຳເຂົ້າມາໃສ່ຕົວ ລອງເບິ່ງ ກາຍະກຳ ວະຈີກຳ ມະໂນກຳ ບໍລິສຸດດີແລ້ວຫຼືຍັງ? ເວລາລົມກັນ ເວົ້າເລື່ອງຜູ້ອື່ນເນີ້ຍ ມັນເວົ້າເລື່ອງດີຫຼືບໍ່? ຫຼືມັນສ້າງຂວັນເຂົາ ຫຼືມັນໃສ່ຮ້າຍເຂົາ ຫຼືມັນຈົ່ມໃຫ້ເຂົາ ມັນເອົາເຂົາເປັນອະຄະຕິ ເປັນທີ່ຢູ່ຂອງອະກຸສົນຂອງຕົວເອງ ມັນເປັນຢ່າງນັ້ນຫຼືບໍ່? ແລະ ທຸກການກະທຳຂອງເຮົາເນີ້ຍ ໄປມາຢ່າງມີການສັງລວມຫຼືບໍ່? ຫຼືໄປພໍປານຄົນພານທີ່ສຳຄັນຕົນວ່າເປັນບັນດິດ ຈົນກາຍເປັນບັນດິດລືມຕົນ ກາຍເປັນສະມະນະຂີ້ແກບ ເນື້ອໃນບໍ່ມີອີ່ຫຍັງ ຈັ່ງຊີ້ນະເນາະ ແລະ ສຳຄັນຕົນວ່າເປັນສະມະນະ ແລ້ວກໍຮັບທານຂອງຄົນອື່ນ ກິນເຂົ້າຂອງຊາວບ້ານ ປະພຶດຕົນເໝືອນໂຈນນະ ໃຊ້ຊີວິດເໝືອນກັບຄົນອະນາຖາ ລ່ອນເລ່ພະເນຈອນໄປ ຫາກິນເຂົ້າຊາວບ້ານໄປແບບນີ້ເລື້ອຍໆນະ. ທ່ານກໍບໍ່ໄດ້ແຕກຕ່າງຫຍັງກັບມະຫາໂຈນໃນໂລກ ຖ້າບໍ່ມີຄຸນທຳທີ່ພຽງພໍທີ່ຈະເຮັດໃຫ້ຕົວເອງເປັນຜູ້ຄວນຮັບແຕ່ທັກຂິນະທານ. ເມື່ອເຮົາລະນຶກໄດ້ຈັ່ງນີ້ ກໍນ້ອມນຳເຂົ້າມາໃສ່ຕົວເອງວ່າ ເຮົາເນີ້ຍມັນຄວນຄ່າໃນການທີ່ຈະເອີ້ນວ່າຕົວເອງເປັນສະມະນະສັກກະຍະໂພທິຍະແລ້ວຫຼືຍັງ? ຕົນເອງສາມາດຕຳໜິຕິຕຽນຕົນເອງໄດ້ດ້ວຍສິນຫຼືບໍ່? ຜູ້ຮູ້ທັງຫຼາຍໃຄ່ຄວນແລ້ວ ສາມາດຕຳໜິຕິຕຽນຕົນເອງໄດ້ຫຼືບໍ່? ນະ ເຮັດຈັ່ງໃດ ຍາດສາໂລຫິດຂອງເຮົາທີ່ລ່ວງລັບໄປແລ້ວ ທີ່ຕາຍໄປແລ້ວ ເມື່ອມາເຫັນພຶດຕິກຳຂອງເຮົາທີ່ເປັນການກະທຳດີ ຍາດທັງຫຼາຍເຫຼົ່ານັ້ນອະນຸໂມທະນາໃນການທຳດີຂອງເຮົາ ເຂົາກໍຈະມີສ່ວນແຫ່ງບຸນນັ້ນ. ແຕ່ຖ້າມາເບິ່ງພຶດຕິກຳຂອງເຮົາມີແຕ່ແນວຊົ່ວໆ ເຂົາກໍບໍ່ສາມາດອະນຸໂມທະນາໄດ້ ແຖມບໍ່ໜຳຍັງຈະມີອະຄະຕິ ສະມະນະພາມພວກນີ້ມີຄວາມເປັນຢູ່ທີ່ເຫຼວແຫຼກແລ້ວນໍນະ ຊົ່ວຊ້າແລ້ວນໍ ຕ່ຳຊາມແລ້ວນໍ ປ່ອຍປະສະຕິສຳປະຊັນຍະໄປແລ້ວນໍນະ ເປັນຄົນນະ ກິນຫຼາຍນະ ຮ້າຍເກັ່ງນະ ເປັນຄົນນອນຫຼັບ ຂີ້ຄ້ານ ສັນຫຼັງຍາວ ບໍ່ສັງລວມອິນຊີ ບໍ່ລະມັດລະວັງ ບໍ່ຕາມປະກອບໃຫ້ທຳ ເປັນເຄື່ອງຕື່ນ ໝົກໝຸ່ນຢູ່ດ້ວຍບາບອະກຸສົນ ໝັກດອງເອົາໄວ້ ແມ່ນໃຜຈະເຄົາລົບສັກກາລະກາບໄຫວ້ລະທີນີ້? ມີແຕ່ແນວແບບທັບຖົມເນາະ ແຕ່ລະວັນ ແຕ່ລະວັນລະດອງເອົາໄວ້ ດອງເອົາໄວ້ຢູ່ ອັນນີ້ນະ ເອີ້ນວ່າໝັກດອງ. ສະນັ້ນເນີ້ຍ ມັນຈະຄວນຄ່າແກ່ຄຳວ່າອະລະຫັງໄດ້ບໍ່ເນີ້ຍ? ຍັງມີການກະທຳຕ່ຳໆແບບນີ້ນະ ແຕ່ວ່າປາດຖະໜາອະລະຫັງ ອະລະຫັງ ເຫັນບໍ່? ມັນກໍເປັນຖານະທີ່ເປັນໄປບໍ່ໄດ້. ກໍນ້ອມເຂົ້າມາກະເຕືອນໂຕເອງນະ ພຸດທະເຈົ້າໄດ້ນາມວ່າອະລະຫັງເນີ້ຍ ເພາະເພິ່ນຄວນຄ່າແກ່ການບູຊາ ຄວນຄ່າແກ່ການຕ້ອນຮັບເຄົາລົບກາບໄຫວ້. ຖ້າເຮົາມີຄວາມຕ້ອງການແບບດຽວກັບທ່ານ ຄືມັກຜົນ ກໍຄວນທຳຕົນໃຫ້ຄວນຄ່າແກ່ການເຄົາລົບກາບໄຫວ້ ເຊີດຊູ ແລະ ບູຊາ ຂອງຊາວບ້ານ ຂອງຍາດໂຍມເປັນທີ່ຕັ້ງ. ນີ້ຄືຄວາມໝາຍປະການທີສີ່ ຄືຜູ້ທີ່ຄວນຄ່າແກ່ການຕ້ອນຮັບ. ເພາະເຫດນັ້ນແຫຼະຈຶ່ງຊື່ວ່າອະລະຫັງນະ ເປັນຕົ້ນ. ຕໍ່ມາຄວາມໝາຍປະການທີຫ້າຂອງຄຳວ່າອະລະຫັງ ກໍຄືເປັນຜູ້ບໍ່ມີທີ່ລັບໃນການທຳບາບກຳ. ອັນໜຶ່ງ ຄົນພານຕ່າງສຳຄັນຕົນວ່າເປັນບັນດິດຈຳພວກໃດຈຳພວກໜຶ່ງໃນໂລກ ຍ່ອມເຮັດບາບກຳໃນທີ່ລັບ ເພາະຢ້ານເສຍຊື່ສຽງ ຍ່ອມປົກປິດກຳຊົ່ວຂອງຕົນ. ເພາະຢ້ານຄົນອື່ນຮູ້ນະ ຢ້ານເສື່ອມລາບ ກໍເລີຍປົກປິດກຳຊົ່ວຂອງຕົນເຫຼົ່າໃດ. ແມ່ນເຊັ່ນໃດ ພະຜູ້ມີພະພາກຍ່ອມບໍ່ຊົງກະທຳຢ່າງນັ້ນ ບໍ່ວ່າການໃດໆ ບໍ່ວ່າທີ່ໃດໆ. ເພາະເຫດນັ້ນແຫຼະ ພະອົງຈຶ່ງນາມວ່າອະລະຫັງ. ມີຄວາມເປັນຢູ່ຢ່າງສະອາດສະຫງ່າ ງົດງາມ ມີການກະທຳທີ່ບໍ່ໄດ້ປົກປິດປິດບັງເອົາໄວ້. ເພາະເຫດທີ່ຂຶ້ນຊື່ວ່າທີ່ລັບໃນການເຮັດບາບກຳ ຍ່ອມບໍ່ມີແກ່ພະຜູ້ມີພະພາກຜູ້ຄົງທີ່, ສະນັ້ນພະອົງຈຶ່ງນາມປາກົດວ່າອະລະຫັງໃນໂລກ. ພະຜູ້ມີພະພາກ ພະອົງນັ້ນເປັນມຸນີ, ພະອົງເປັນຜູ້ໄກຈາກກິເລດ, ພະອົງກຳຈັດອະລິທັງຫຼາຍໄດ້, ພະອົງຫັກເສຍແລ້ວເຊິ່ງກົງກຳທັງຫຼາຍ, ພະອົງເປັນຜູ້ຄວນແກ່ໄທຍະທຳຕ່າງໆ. ພະອົງບໍ່ມີທີ່ລັບໃນການທຳບາບກຳ, ເພາະເຫດນັ້ນແຫຼະຈຶ່ງນາມວ່າອະລະຫັງ. ອິຕິປິອະລະຫັງມີໄດ້ດ້ວຍເຫດພຽງເທົ່ານີ້. ຖ້າທ່ານຈະລະນຶກເຖິງພະພຸດທະເຈົ້າ, ລະນຶກເຖິງຄຳວ່າອະລະຫັງ, ເພາະເຫດໃດພະອົງຈຶ່ງນາມວ່າອະລະຫັງ? ກໍຫ້າຄວາມໝາຍນີ້. ເມື່ອລະນຶກແລ້ວກໍນ້ອມເຂົ້າມາໃສ່ໂຕເອງ, ຖາມໂຕເອງ, ຜັກດັນໂຕເອງ, ພັດທະນາໂຕເອງ. ບອກມາເລື້ອຍໆ, ສຶກສາວ່າເຮັດຈັ່ງໃດເຮົາຈະໄກຈາກກິເລດ, ເຮັດຈັ່ງໃດເຮົາຈະກຳຈັດອະລິສັດຕູໄດ້, ເຮັດຈັ່ງໃດເຮົາຈະຫັກກົງກຳທັງຫຼາຍໄດ້, ເຮັດຈັ່ງໃດເຮົາຈະຄວນຄ່າແກ່ການຮັບທັກຂິນະທານຂອງຍາດໂຍມຕ່າງໆ, ເຮັດຈັ່ງໃດເຮົາຈຶ່ງຈະບໍ່ມີທີ່ລັບໃນການທຳບາບກຳ. ບາບກຳໃດທີ່ທ່ານກະທຳໄວ້ໃນຕອນນີ້ທີ່ຍັງບໍ່ເປີດເຜີຍ, ກໍເປີດເຜີຍເສຍ. ຄວາມປະພຶດບໍ່ດີທີ່ເຄີຍກະທຳໄວ້ກັບທ່ານລາວໃດ, ໄປຂໍຂະມາເສຍນະ. ຄວາມຜິດພາດລາວໃດທີ່ເຄີຍກະທຳຜິດພາດໄປແລ້ວ, ເຫັນໂທດໂດຍຄວາມເປັນໂທດແລ້ວ, ເລີ່ມຕົ້ນໃໝ່ເສຍນະ. ສະມາທານຢູ່ສະເໝີວ່າ ເຮົາຈະກະທຳແຕ່ສິ່ງທີ່ເປັນປະໂຫຍດ, ເຮົາຈະກ່າວແຕ່ສິ່ງທີ່ເປັນປະໂຫຍດ, ເຮົາຈະຄິດແຕ່ສິ່ງທີ່ເປັນປະໂຫຍດ. ທຸກການກະທຳ, ທຸກຄຳເວົ້າຂອງເຮົາຈະປະກອບດ້ວຍເມດຕາ, ເປັນປະໂຫຍດເກື້ອກູນແກ່ຄົນອື່ນເຫຼົ່າໃດ. ອາສະວະທັງຫຼາຍຈະບໍ່ກ້ຳກ່າຍດ້ວຍການກະທຳເຫຼົ່ານັ້ນຂອງເຮົາ. ຈະພະຍາຍາມຜັກດັນໂຕເອງແບບນີ້, ຖາມໂຕເອງແບບນີ້, ສອບສວນໂຕເອງແບບນີ້, ຄິດພິຈາລະນາແບບນີ້ຊ້ຳໆໃນທຸກໆວັນ. ເໝືອນກັບບຸກຄົນຄິດເພື່ອຈະຫາເງິນຫາຄຳ. ຕື່ນເຊົ້າມາກໍຂົນຂວາຍເພື່ອຈະຫາເງິນຫາຄຳ. ແຕ່ງຢູ່ຄົວກິນຢູ່ກໍຄິດເພື່ອຈະອອກໄປຫາເງິນຫາຄຳ. ຄິດຢູ່ທຸກວິທີທາງ. ແມ່ນຊ່ວງຫາເງິນຫາຄຳຢູ່ກໍຍັງຫາວິທີອື່ນວ່າຈະໄປຫາເງິນຫາຄຳຢູ່ໃສອີກ. ລົມກັນກະ ມື້ອື່ນຊິໄປໃສຕໍ່? ໄປຫາເງິນຢູ່ໃສ? ຕົກຕື່ນນອນມາ ມື້ນີ້ໄດ້ເງິນສ່ຳໃດ? ມື້ອື່ນຊິໄປຫາເງິນຢູ່ໃສ? ກ່ອນເຂົ້ານອນກໍວາງແຜນໄວ້ ຈະໄປຫາໜໍ່ຢູ່ດົງໃດ? ໄປຫາເຫັດຢູ່ດົງໃດ? ໄປຫາຜັກຢູ່ດົງໃດ? ເອົານ້ຳຢູ່ໃສໄປກິນ? ຊິຊວນຜູ້ໃດໄປ? ອອກຈາກດົງນີ້ແລ້ວຊິໄປດົງໃໝ່ຢູ່ບ່ອນໃດ? ມີເຫັດຢູ່ໃສແດ່? ພິຈາລະນາແບບນີ້ຊ້ຳໆ, ເຂົາກໍປະສົບຜົນສຳເລັດໃນດ້ານການຫາເງິນ. ແຕ່ກົງກັນຂ້າມ, ເຮົາເອົາວິທີຂອງເຂົາເຈົ້ານີ້ແຫຼະມາຄິດເລື່ອງລະບາບອະກຸສົນ. ເຮົາຈະລະບາບອະກຸສົນຢູ່ໃສ? ຈະລະດ້ວຍວິທີໃດ? ໄປກັບໃຜ? ລະຈັ່ງໃດ? ລະແລ້ວລະລະຈັ່ງໃດອີກ? ນະ, ຄິດພິຈາລະນາຊ້ຳໆແບບນີ້ເລື້ອຍໆ, ບາບອະກຸສົນມັນກໍຕ້ອງມີສະເທືອນແນ່ນອນລະເນາະ. ນັ້ນແຫຼະ, ເພາະເຫດນີ້ແຫຼະຈຶ່ງຊື່ວ່າອະລະຫັງ ດັ່ງນີ້. ນີ້ຄືພຸດທະຄຸນຂໍ້ດຽວ. ຍັງອີກເກົ້າຂໍ້. ນີ້ແຄ່ຄຳວ່າອະລະຫັງຢ່າງດຽວນີ້ ກໍລະນຶກໄດ້ກໍຖືວ່າເປັນປະໂຫຍດແລ້ວ ຍາດໂຍມທັງຫຼາຍເນາະ. ກໍໃຫ້ຈຳໄວ້ເດີເນາະ, ຄຳວ່າອະລະຫັງຂອງພຸດທະເຈົ້ານີ້ມີຄວາມໝາຍຢູ່ຫ້າຄວາມໝາຍ. ເປັນຜູ້ໄກ, ໄກຈາກກິເລດ, ເປັນຜູ້ກຳຈັດກິເລດທັງຫຼາຍເສຍໄດ້, ເປັນຜູ້ຫັກເສຍໄດ້ເຊິ່ງກົງກຳທັງຫຼາຍ, ເປັນຜູ້ຄວນຄ່າແກ່ການຮັບທັກຂິນະທານ, ເປັນຜູ້ບໍ່ມີທີ່ລັບໃນການທຳບາບກຳ. ເພາະເຫດນີ້ແຫຼະຈຶ່ງຊື່ວ່າອະລະຫັງ ດັ່ງນີ້.